ເອົາ ບາຍບາຍ ບາຍບາຍ ຊັ້ນປ້າ ກັບກ່ອນ. ໄປ ໄປ. ໂອ້ຍ ກັບກ່ອນພໍ່ແມ່ພີ່ນ້ອງເອີຍ. ກ້ອງໂທລະສັບບ່າວບາງນີ້ຍົກມືຂຶ້ນບໍ່ໄດ້ເດ້ ມັນຢຸດເອງໂລດເດ້ທຸກຄົນເອີຍ. ຈັກໄປຕັ້ງໂໝດເພິ່ນເລີຍແຫຼະ ໂໝດຍົກມືບໍ່ ຫຼືວ່າຈັ່ງໃດ. ເບິ່ງແດ່ ຫຍ້າເພິ່ນນະເຜິງຂຶ້ນຄັກອີ່ຫຼີຫະ. ອໍ ໂທ້ ຂົນມາຕັ້ງແຕ່ກຸງເທບຕິນະ. ໄປ ກັບກ່ອນບາດນີ້. ກອກນ້ຳບາດົງບາດານເພິ່ນເນາະ ຍັງໃຊ້ໄດ້ປົກກະຕິຢູ່ ນ້ຳບາດານລາວກໍໄດ້. ບັນຍາກາດນີ້ກໍຄືວ່າຫັ້ນແຫຼະທຸກຄົນເອີຍ ມັນແດດແຮງອີ່ຫຼີເນາະ ເນາະ ໃກ້ຊິຮອດສົງການແຮງເຕັກແດດ ຄືວ່າຈັກແດດຈັກເອົ້າທຸກຄົນເອີຍ. ສະບາຍດີພໍ່ແມ່ພີ່ນ້ອງເດີ ສະຫວັດດີ FC ເບິດທຸກຄົນເດີພີ່ນ້ອງເນາະ. ໃຜທີ່ເຂົ້າມາແລ້ວກໍບອກບ່າວບາງແດ່ເນາະ ຮັບຊົມຢູ່ຈັງຫວັດໃດເນາະ ຢູ່ເມືອງໃດ ແຂວງໃດ ຢູ່ປະເທດໃດ ພໍ່ແມ່ພີ່ນ້ອງ. ວັນນີ້ບ່າວບາງກໍມາທີ່ບ້ານນ້ອງສາຍຟ້າເນາະ ກໍຄືມາຫຼິ້ນນຳເພິ່ນນັ້ນແຫຼະທຸກຄົນເນາະ ກໍເລີຍວ່າມາຫຼິ້ນນຳເພິ່ນກະໃນຊ່ວງບ່າຍໆນີ້ ຫຼັງຈາກທີ່ຖ່າຍຄລິບໂຕນີ້ແລ້ວເນາະ ບ່າວບາງຈະເກັບບັນຍາກາດ ຫຼືວ່າວິດີໂອນີ້ເນາະ ພໍ່ແມ່ພີ່ນ້ອງ ສົ່ງທ້າຍປີເກົ່າເລີຍ ພໍ່ແມ່ພີ່ນ້ອງ ຕ້ອນຮັບປີໃໝ່ເດີ ພໍ່ແມ່ພີ່ນ້ອງເດີ. ກໍຂໍໃຫ້ທຸກຄົນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ພໍ່ແມ່ພີ່ນ້ອງເນາະ ປາສະຈາກໂລກໄພໄຂ້ເຈັບເນາະ ມີແຕ່ຄວາມສຸກກາຍສະບາຍໃຈ ພໍ່ແມ່ພີ່ນ້ອງ. ປີເກົ່າກະຂໍໃຫ້ຜ່ານໄປ ພະຍາດພະເຍົາກະຂໍໃຫ້ໄປນຳປີເກົ່າເນາະ. ປີໃໝ່ນີ້ຂໍໃຫ້ FC ທ່ານຜູ້ຊົມທຸກທ່ານມີແຕ່ຄວາມສຸກ ຄວາມຈະເລີນ ພໍ່ແມ່ພີ່ນ້ອງເນາະ ແລ້ວກະບໍ່ມີພະຍາດມາບຽດບຽນ ພໍ່ແມ່ພີ່ນ້ອງເນາະ. ບຸນຮັກສາ ເທວະດາຄຸ້ມຄອງ ພໍ່ແມ່ພີ່ນ້ອງ. ບ່າວບາງກະດີມົກດີໃຈຫຼາຍໄດ້ມາບ້ານສາຍຟ້າ ມື້ນີ້ກໍຖືວ່າລຸຍດ່ຽວ ພໍ່ແມ່ພີ່ນ້ອງເນາະ. ມາບ້ານເພິ່ນນີ້ ບ່າວບາງມາກະມີອຸປະສັກຢູ່ ກໍຄືໂສ້ຕົກ ທຳອິດໂສ້ຕົກ ບ່າວບາງກໍຄິດວ່າຊິກັບບໍ່ ຫຼືໄປບໍ່ ລັງເລເດ້ ມາຮອດເຄິ່ງທາງເລີຍ ກໍເລີຍຕັດສິນໃຈມາ ພໍ່ແມ່ພີ່ນ້ອງເນາະ ຈັ່ງໃດກໍມາ ກໍເລີຍມາຫາເພິ່ນເນາະ ມາຫາສາຍຟ້າ ແລ້ວກໍຕອນນີ້ກໍຊິໄດ້ກັບແລ້ວ ພໍ່ແມ່ພີ່ນ້ອງເອີຍ. ແຕ່ວ່ານ້ອງເພິ່ນໄປໃສແລ້ວເນາະ ໜ້າຈະເຮົາໄປຫຼິ້ນຢູ່ທາງໃນເນາະ ເພາະວ່າເປັນຊ່ວງບ່າຍໆແລ້ວ ຕອນນີ້ກໍໄດ້ເນາະ. ບ່າວບາງກໍຊິໄດ້ກັບເມືອເນາະ ພໍ່ແມ່ພີ່ນ້ອງ. ກະບ່າວບາງກໍມາເຫັນບັນຍາກາດບ້ານເພິ່ນກະບໍ່ຄຶກຄື້ນຄືແຕ່ເກົ່າແລ້ວ ພໍ່ແມ່ພີ່ນ້ອງເນາະ ເພາະວ່າຕ່າງຄົນກໍຕ່າງມີໜ້າທີ່ແຍກຍ້າຍກັນໄປນະ. ນ້ອງເພິ່ນກໍຢູ່ຜູ້ດຽວເນາະ ແລ້ວກະອ້າຍເພິ່ນກໍຫາກໍມາທີໜຶ່ງຫັ້ນ. ບ່າວບາງກໍດີອົກດີໃຈຫຼາຍທີ່ໄດ້ມາເຫັນ ພໍ່ແມ່ພີ່ນ້ອງ. ບັນຍາກາດມັນກໍປ່ຽນໄປຫຼາຍ ພໍ່ແມ່ພີ່ນ້ອງເອີຍເນາະ. ອ້ອມຮອບ ເພາະວ່າທາງພຸ້ນເຂົາຈະຈູດປ່າເດ້ທຸກຄົນ ຄືເຮົາໄດ້ພາໄປເບິ່ງຄລິບກ່ອນນັ້ນແຫຼະເນາະ. ຄລິບນີ້ມາກະ ມາແລ້ວກະເຫັນນ້ອງເພິ່ນນັ່ງຢູ່ຜູ້ດຽວທຸກຄົນເດ້ ກະຕາອີ່ຕົນເພິ່ນຢູ່ເນາະ. ບາງທີອ້າຍເພິ່ນກະມາແຕ່ຫຼິ້ນ ແລ້ວກະມາຢູ່ນຳພໍ່ແມ່ພີ່ນ້ອງ ບາງທີລາວກະໄປຫຼິ້ນຕາມພາສາໄວລຸ້ນເຂົາແຫຼະເນາະ. ຄືເຮົາຄືກັນແຫຼະ ບາງທີເຮົາກະໄປຫາຫຼິ້ນຄືກັນ ເຮົາກະໄດ້ເນາະ. ກະໃກ້ຊິຮອດສົງການແລ້ວພໍ່ແມ່ພີ່ນ້ອງເນາະ ກະລະມັດລະວັງໃນການໄປການມານັ້ນແຫຼະ ບໍ່ວ່າ FC ບໍ່ວ່າບ່າວບາງກະຄືກັນ ພໍ່ແມ່ພີ່ນ້ອງ ຂໍເຕືອນສະຕິເຈົ້າຂອງໄວ້ເນາະ. ບາງທີເຮົາໄປຫັ້ນມານີ້ກະ ເຮົາເມົາແຕ່ຂີ່ລົດຂີ່ລາງກະຢ້ານໝູ່ມາຕຳເນາະ ຢ້ານເຮົາໄປຕຳໝູ່ ຢ້ານໝູ່ມາຕຳເຮົາ. ອຸບັດຕິເຫດມັນເກີດໄດ້ທຸກເວລາເດີພີ່ນ້ອງເດີເນາະ ລະມັດລະວັງເດີ ເປັນຫ່ວງຈາກບ່າວບາງເດີພໍ່ແມ່ພີ່ນ້ອງ FC ທຸກຄົນເນາະ. ກະມີຫຼາຍໆຄອມເມັນ ມີຫຼາຍໆຄວາມຄິດເຫັນ ບ່າວບາງກະຂໍຂອບພະຄຸນໄວ້ພໍ່ແມ່ພີ່ນ້ອງເນາະ ຂອບພະຄຸນ FC ທຸກຄົນເລີຍພໍ່ແມ່ພີ່ນ້ອງ ທີ່ມາໃຫ້ກຳລັງໃຈ ມາສົ່ງກຳລັງໃຈໃຫ້ຕະຫຼອດທຸກຄລິບທຸກວິດີໂອພໍ່ແມ່ພີ່ນ້ອງ. ບ່າວບາງກະຖ້າມີໂອກາດ ມີເວລາ ມີເງິນພໍໄດ້ເຕີມນ້ຳມັນ ບ່າວບາງກະຈະມາຫານ້ອງເພິ່ນເນາະ ກໍຄືແບບຊີ້ແຫຼະ ໄດ້ເງິນ 100,000 ກະເຕີມນ້ຳມັນເນາະ ແລ້ວກະເອົາໄວ້ຊື້ຢູ່ຊື້ກິນແດ່ 50,000 ແລ້ວກະຊິໄດ້ກັບເມືອທຸກຄົນ. ທຸກຄົນເຫັນຢູ່ວ່ານີ້ ຫຼັງຄາເຮືອນນ້ອຍເພິ່ນນະ ມັນອັນນັ້ນແລ້ວ ມັນປິວໄປແລ້ວທຸກຄົນ ມັນປິວໄປແລ້ວເນາະ. ກໍຄືບ່າວບາງມາວັນນີ້ກໍມາຫຼິ້ນນຳນ້ອງເພິ່ນເນາະ ເຫັນແຊັດຫາເພິ່ນແຕ່ດົນແລ້ວແຫຼະ ນັດກັບເພິ່ນແຕ່ດົນແລ້ວແຫຼະວ່າ ນ້ອງສາຍຟ້າຊິໄປຫຼິ້ນນຳເດີວ່າຊັ້ນ. ບ່າວບາງກໍຄິດວ່າທາງບ້ານເພິ່ນຈະມີໜໍ່ມົງໜໍ່ໄມ້ຫຍັງຕ່າງໆ ກໍເລີຍວ່າ ເອີ ຊິມາ ແລ້ວກໍວ່າຊິມາແກງໜໍ່ໄມ້ບ້ານເພິ່ນ ແຕ່ວ່າມັນບໍ່ມີໜໍ່ໄມ້ເນາະ. ໄປຫາເລາະກັບເພິ່ນນະ ບ່ອນໄຟໄໝ້ກໍມັນບໍ່ມີ ກໍເລີຍວ່າບໍ່ໄດ້ໄປຫາເນາະທຸກຄົນ. ຢາກເຫັນແບບບັນຍາກາດທີ່ວ່ານ້ອງເພິ່ນຫາຢູ່ຫາກິນນະ ກໍຝາກໄປຕິດຕາມເນາະ ຊີວິດເຖົ້າຫຼອຍເນາະ ເຖົ້າຫຼອຍຢູ່ທາງບ້ານເພິ່ນແຫຼະ ເປັນນ້ອງຂອງບ່າວຫວ່າງເນາະ ເປັນລູກນ້າບ່າວ. ເພິ່ນກໍມາຢູ່ນຳແມ່ຫັ້ນແຫຼະ ບ່າວຫວ່າງກໍຈະຖ່າຍທອດຊີວິດຂອງເພິ່ນໃຫ້ເບິ່ງເນາະ ວ່າເດັກນ້ອຍຜູ້ນີ້ມີຄວາມຂະຫຍັນ ມີຄວາມດຸໝັ່ນນະ ຫາຢູ່ຫາກິນເນາະ. ບ່າວຫວ່າງຈະຖ່າຍການຫາຢູ່ຫາກິນຂອງເດັກນ້ອຍໃຫ້ເບິ່ງແດ່. ຝາກເປັນກຳລັງໃຈໃຫ້ບ່າວຫວ່າງແດ່ເດີພີ່ນ້ອງເດີເນາະ ທຸກຄົນເລີຍເນາະ. ເປັນກຳລັງໃຈໃຫ້ບ່າວຫວ່າງແດ່ເນາະ ບ່າວຫວ່າງກໍຈະດົນໆເທື່ອຈຶ່ງຊິໄດ້ມາຫານ້ອງສາຍຟ້າ ພີ່ນ້ອງເອີຍເນາະ. ກະຄິດຮອດຄິດເຖິງເພິ່ນ ແລ້ວກະໄດ້ມາຫາມາຢ້ຽມມາຢາມ ເຄີຍມາແລ້ວກະຢາກມາ ພີ່ນ້ອງ. ກະແຖວນີ້ກະໜ້າຈະມີງານບຸນງານນັ້ນຢູ່ເນາະ ແລ້ວກະແຖວບ້ານກະມີງານບຸນບັ້ງໄຟເນາະ. ຢູ່ປະເທດລາວເຮົານີ້ ເວົ້າເລື່ອງບັ້ງໄຟນີ້ກະ ໂອ້ຍ ບັ້ງໄຟແຕກໃສ່ກັນຕະບຶດຕະບຶດ ພີ່ນ້ອງເອີຍເນາະ. ກະຍ້ອນຄວາມປະໝາດອີກຢ່າງໜຶ່ງກະເນາະ ຫຼາຍໆປັດໄຈເນາະ. ຈັ່ງໃດກະຂໍໃຫ້ຜ່ານພົ້ນໄປ ພີ່ນ້ອງເອີຍເນາະ. ດີມົກດີໃຈແຫຼະ ບ່າວຫວ່າງກະໄດ້ມາວັນນີ້ກະໄດ້ເນາະ ມາເຫັນ FC ພໍ່ແມ່ພີ່ນ້ອງຮັບຊົມເບິ່ງວິດີໂອໃຫ້ເນາະ. ບ່າວຫວ່າງກະດີມົກດີໃຈຫຼາຍ ພໍ່ແມ່ພີ່ນ້ອງເອີຍ. ເຫັນບໍ່ ໂຕບ່າວຫວ່າງເວົ້າວ່າໄຟໄໝ້ເດ້ ແຕ່ໄປຢູ່ຂ້າງນັ້ນ. ບາງຄົນໜ້າຈະຄິດຮອດຄິດເຖິງເນາະ ນ້ອງສາຍຟ້າ. ໂອ້ຍ ໄປຢູ່ໃສ ຄືບໍ່ມາຫາສາຍຟ້າແດ່ ຊິວ່າ. ມາມື້ນີ້ກໍລົມແຮງອີ່ຫຼີທຸກຄົນເດ້. ແຕ່ວ່າທາງເຮົາເມືອນີ້ ໂອ້ຍ ຮູ້ສຶກວ່າມັນແດດເທົ່າຊື່ໜ້າເຮົາຄືວ່າຫັ້ນແຫຼະ. ຄືຊິແດດຂະໜາດເລີຍຕອນມື້ນັ້ນ. ລົມມີຢູ່ ລົມທາງບ້ານເພິ່ນນີ້ ແຕ່ວ່າບໍ່ຮູ້ວ່າກາຍບ້ານເພິ່ນອອກໄປຕາມປ່າຕາມສວນອ້ອຍນີ້ຊິມີລົມບໍ່. ແຕ່ວ່າບ່າວຫວ່າງມາຜູ້ດຽວກໍຊິຢ້ານໆແດ່ທຸກຄົນ. ແລ້ວກໍບ່າວຫວ່າງກໍພະຍາຍາມແບບຂີ່ລົດໃຫ້ມັນຮອດຈຸດໝາຍປາຍທາງໂດຍເລັວທີ່ສຸດນັ້ນແຫຼະທຸກຄົນ. ກະມາຜູ້ດຽວກະຊິລຳບາກແດ່ເນາະ ລຳບາກແບບຢ້ານຄູ່ຢ້ານຄົນຫັ້ນນະ ພໍ່ແມ່ພີ່ນ້ອງ. ບໍ່ໄດ້ຢ້ານແນວອື່ນດອກ ຢ້ານຜີກະຢ້ານບໍ່ ກະບໍ່ໄດ້ຢ້ານ. ເພິ່ນບໍ່ເຄີຍ ຜີບໍ່ເຄີຍເຮັດໃສ່ຄົນ ຜີບໍ່ເຄີຍເຮັດໃສ່ຄົນດອກເນາະ. ກະເຮັດຈັ່ງໃດແຫຼະ. ເອົາ ເຮັດຈັ່ງໃດກໍເປັນກຳລັງໃຈໃຫ້ກັນເນາະ ພໍ່ແມ່ພີ່ນ້ອງເນາະ. ບ່າວຫວ່າງກະຂອບບຸນຂອບຄຸນຄືເກົ່າຫັ້ນແຫຼະພີ່ນ້ອງເອີຍ. ປີໃໝ່ຟ້າໃໝ່ກໍຂໍໃຫ້ຢູ່ດີມີແຮງເນາະ. ເປັນຈັ່ງໃດກໍຝາກຕິດຕາມເປັນກຳລັງໃຈໃຫ້ກັນຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ບ່າວຫວ່າງກະໂອກາດເວລາວ່າງໆກໍຊິມາຫາເພິ່ນເນາະ. ໄປ ຈັ່ງໃດເຮົາກໍໄປລ່ຳລາເພິ່ນເນາະ. ລ່ຳລາສາຍຟ້າກ່ອນ ກ່ອນກັບ ພໍ່ແມ່ພີ່ນ້ອງ. ອວຍພອນປີໃໝ່ໃຫ້ກັນ ຢູ່ດີມີແຮງ ສະບາຍດີໝົດທຸກຄົນນະ. ຢູ່ຊ່ຳບໍ່ເນາະ ບໍ່ແມ່ນໄປທາງອື່ນນອນຫຼັບຈັກ. ໃສ່ນອນຫຼັບຈັກ. ສາຍຟ້າ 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 ອ້າຍຊິເມືອແລ້ວເດີ ກັບກ່ອນເດີ ຊິໄດ້ເມືອແລ້ວເດີບາດນີ້. ເອົາ ຄືເມືອ ຮະ? ຢ່າພາເມືອຕິ ເມືອແລ້ວ ມັນຢ້ານມັນແດດ ມັນຊິຂີ່ລົດຍາກເດີ. ໂດຍ ເນາະ ບາຍບາຍເດີ ສາຍຟ້າເດີ ຢູ່ດີມີແຮງເດີ. ບາຍບາຍ. ເອົາ ບາຍບາຍ ບາຍບາຍ ສາຍຟ້າ ກັບກ່ອນ. ໄປ ໄປ ໂອ້ຍ ກັບກ່ອນ ພໍ່ແມ່ພີ່ນ້ອງເອີຍ. ກ້ອງໂທລະສັບບ່າວຫວ່າງນີ້ຍົກມືຂຶ້ນບໍ່ໄດ້ເດ້ ມັນຢຸດເອງໂລດເດ້ທຸກຄົນເອີຍ. ຈັກໄປຕັ້ງໂໝດເພິ່ນເລີຍແຫຼະ ໂໝດຍົກມືບໍ່ ຫຼືວ່າຈັ່ງໃດ. ເບິ່ງແດ່ ຫຍ້າເພິ່ນນະເພີງຂຶ້ນຄັກອີ່ຫຼີຫະ. ອໍ ໂທ້ ຂົນມາຕັ້ງແຕ່ກຸງເທບຕິນະ. ໄປ ກັບກ່ອນບາດນີ້. ກອກນ້ຳບາດົງບາດານເພິ່ນເນາະ ຍັງໃຊ້ໄດ້ປົກກະຕິຢູ່ ນ້ຳບາດານລາວກໍໄດ້. ບັນຍາກາດນີ້ກໍຄືວ່າຫັ້ນແຫຼະທຸກຄົນເອີຍ ມັນແດດແຮງອີ່ຫຼີເນາະ ເນາະ ໃກ້ຊິຮອດສົງການແຮງເຕັກແດດ ຄືວ່າ ຈັກແດດຈັກເອົ້າທຸກຄົນເອີຍ ແດດຮ້ອນຫຼາຍ. ເຈົ້າເບິ່ງແດ່ນີ້ ອັນນີ້ຄືແດດນະ ນີ້ແດດແຮງອີ່ຫຼີນະ. ເບິ່ງໄກ່ນີ້ມັນຈົນມັນບໍ່ໄດ້ອັນນັ້ນເລີຍ ບໍ່ໄດ້ອອກໄປກິນແຖວເດີ່ນເລີຍນະ ມັນຫາກິນແຖວຮົ່ມນະ. ຂະໜາດຄົນກໍຍັງຢູ່ແຕ່ຮົ່ມເນາະທຸກຄົນເນາະ. ສັດຍັງເຕັກແລ້ວ ເບິ່ງໃນລົມແຮງ ລົມແຮງຢູ່ທຸກຄົນ. ລົມແຮງ ລົມພັດອູດໆ ດີໆ ເນາະເດ້. ນີ້ເຫັນບໍ່ ໄກ່ນ້ອຍເພິ່ນ ໄກ່ນ້ອຍເພິ່ນນີ້ກໍຫຼາຍ. ເຕີບຢູ່ເນາະ ຫົວອາກາດໄປນຳແດ່ເພິ່ນວ່າ. ວ່າອາກາດມັນກໍປ່ຽນແປງດຸເນາະ ພໍ່ແມ່ພີ່ນ້ອງເອີຍ ການປ່ຽນແປງບ່ອຍຫຼາຍ ຮັກສາສຸຂະພາບຮ່າງກາຍພີ່ນ້ອງເອີຍເນາະ. ໄປ ຈັ່ງໃດກະຂໍໂຕລ່ຳລາອີ່ຫຼີລໍແຫຼະ ພໍ່ແມ່ພີ່ນ້ອງເນາະ ກະຊິຫຼາຍນາທີພໍສົມຄວນແຫຼະ ຖືວ່າບໍ່ຮອດ 10 ນາທີກະໜ້ອຍໜຶ່ງແຫຼະທຸກຄົນເອີຍ. ກັບກ່ອນບາດນີ້ເນາະ ຢູ່ດີມີແຮງເດີ ສະບາຍດີ ແລ້ວກະສະຫວັດດີ ຂອບພະຄຸນເບິດທຸກຄົນທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈໃຫ້ຕະຫຼອດມາທຸກຄົນ. ສະຫວັດດີຄັບ.